ມື້ນີ້ມາຊື້ເຂົ້າແລງຈາກຮ້ານຖົງສີເຫຼືອງກັບຮ້ານຖົງສີຟ້າ ໃນລາຄາ 3000 ກີບ. ຖົງສີເຫຼືອງນີ້ສັ່ງ, ແຕ່ຖົງສີຟ້ານີ້ກະເອົາເນາະ. ດຽວມາເບິ່ງປະລິມານວ່າຊິໄດ້ໜ້ອຍຫຼາຍສ່ຳໃດ. ປັບ ຊິງສັ່ງແປ້ງມາເລີຍ. ເລີ່ມຈາກຖົງສີເຫຼືອງກ່ອນ. ໄດ້ 2 ຂີດ 267 ກຣາມ. ຕໍ່ມາຖົງສີຟ້າ, ຖົງນີ້ເຈົ້າຂອງຮ້ານຕັກໃສ່ກະເອົາ. ໄດ້ 2 ຂີດ 8 287 ກຣາມ. ຖົງສີຟ້າຊະນະ. ເທື່ອໜ້າບໍ່ຕ້ອງໃຫ້ເຂົາເຈົ້າສັ່ງ. ຈົບຄລິບຕະຫຼົກໆເດີ້.